ລ່າສຸດ ເມື່ອຍຂະໜາດທ່ານຜູ້ຊົມເອີຍເນາະ. ຕອນນີ້ຮູ້ສຶກວ່າໄປເລາະສວນຕົວກູດນີ້ ບໍ່ວ່າຈະເປັນທາງໃຕ້ ທາງເໜືອ ທາງຊ້າຍ ທາງຂວານີ້ ເມື່ອຍແລ້ວ ຫາຕົວກູດບໍ່ເຫັນ ຈັກເພິ່ນໄປທາງໃດເນາະ. ເອົາເປັນວ່າຕອນນີ້ຈະໄປ ເອີ້ນວ່າໄປຫາຕົວກູດເນາະ ສົນທະນາກ່ຽວກັບການປູກໝາກນາວ ໂດຍທີ່ວ່າຮາກນັ້ນບໍ່ຢັ່ງຕົ້ນ ແຕ່ວ່າໄດ້ຜົນດີທ່ານຜູ້ຊົມເນາະ. ເອົາເປັນວ່າຕອນນີ້ເຮົາໄປພົບກັບຕົວກູດພ້ອມໆກັນເລີຍ ໄປ ນຳໂນລີມາເລີຍນີ້. ໂອ້ ຕົວກູດຢູ່ໃສວະ? ໂອ້ ຢູ່ຫັ້ນເນາະ ສະເພາະໄວ້ຊອກຫາຈັ່ງໃດກໍບໍ່ເຫັນເບິ່ງ. ໄປຫາລາວກ່ອນຊັ້ນນະ. ໂອ້ ກຳລັງເຮັດຫຍັງຢູ່ຕອນນີ້ນະ? ມື້ນີ້ຈະມາສາທິດກ່ຽວກັບການປູກໝາກນາວທີ່ເຮົາບໍ່ໃຊ້ດິນ ວ່າຈະມີແນວທາງແນວໃດ. ໂດຍ ໂດຍ. ອັນນີ້ ແຕ່ວ່າກ່ອນຈະສາທິດນີ້ ຢາກໃຫ້ແນະນຳທ່ານຜູ້ຊົມແດ່ບໍ່ ຊື່ສຽງຮຽງນາມຕ່າງໆ. ອັນນີ້ແມ່ນຂ້າພະເຈົ້າຊື່ຕູ້ກູດເນາະ ທີ່ຈິງກໍແມ່ນກູດລ້າໆແຫຼະ ແຕ່ວ່າ ເຈົ້າ ຊື່ເຖົ້າມາແລ້ວກໍຊິເອີ້ນກູດ. ເນາະ ຈະໃຫ້ຕູ້ກູດອະທິບາຍກ່ຽວກັບຂັ້ນຕອນຂອງການເຮັດຝຸ່ນເນາະ ປູກໝາກນາວນີ້ມັນມີຂັ້ນຕອນໃດແດ່? ທີ່ຈິງແທ້ການປູກໝາກນາວນີ້ ເຮົາຊິປູກແບບໃດກໍໄດ້ເນາະ ແຕ່ວ່າໃນສະເພາະສວນຕູ້ກູດນີ້ຈະມີເທັກນິກໃນການປູກຫັ້ນນະ. ເຈົ້າ ໝາຍຄວາມວ່າຈະໃຫ້ແບບວ່າບໍ່ໃຊ້ດິນ. ອໍ ບໍ່ໃຊ້ດິນ. ກ່ອນອື່ນເບິດເຮົາຕ້ອງເອີ້ນວ່າເອົາຂີ້ງົວນີ້ນະ. ອັນນີ້ຂີ້ງົວເນາະ. ແມ່ນລະ ຂີ້ງົວໂຕນີ້ນະ ເອົາມາໝັກ ໂດຍ ໃສ່ກັບຫຍ້າທີ່ວ່າເຮົາຕັດແລ້ວນະ ພວກຈະເປັນຫຍ້າກໍໄດ້ ເປັນເຟືອງກໍໄດ້ ຈະເປັນໃບໄມ້ກໍດີ. ໂດຍ ເອົາມາໝັກປະສົມກັນຫັ້ນນະ ແລ້ວເຮົາຈະມີ ເອີ້ນວ່າຈະມີກາກນ້ຳຕານ. ກາກນ້ຳຕານນຳອີກ. ກາກນ້ຳຕານເອົາມາປະສົມເປັນນ້ຳເນາະ ແລ້ວກໍມີອັນເອີ້ນວ່າຈຸລິນຊີໜໍ່ກ້ວຍ ໂດຍ ຫຼືວ່າເປັນນ້ຳໝັກປາກໍດີ ເອົາມາປະສົມໃສ່ກັນຫັ້ນນະ ເພື່ອໃຫ້ມັນເກີດທາດ ໃຫ້ມັນເກີດຄວາມ ເອີ້ນວ່າເພີ່ມທາດອາຫານຂອງມັນ. ເຈົ້າ. ໃຫ້ມັນ ເອີ້ນວ່າໃຫ້ມັນມີຄວາມ ມີທາດອາຫານຫຼາຍ. ໂດຍ. ແລ້ວກໍຕ້ອງໝັກໄວ້ຢ່າງໜ້ອຍໃຫ້ໄດ້ 6 ເດືອນກ່ອນ. 6 ເດືອນ? ແມ່ນ ເພື່ອວ່າໃຫ້ຝຸ່ນພວກນີ້ນະມັນຍ່ອຍສະຫຼາຍ. ເຈົ້າ. ບໍ່ໃຫ້ມັນມີທາດຮ້ອນ ບໍ່ມີຄວາມຮ້ອນເກີດຂຶ້ນ. ທຳມະດາຂີ້ງົວໃໝ່ໆ ມັນຈະມີອາຍແກັສເນາະ. ເວລາເຮົາຈັບມັນກໍຊິເປື່ອຍເລີຍໝົດ. ແມ່ນ ເນາະ ມັນຈະເປັນຜຸຍໆແບບນີ້ເລີຍ. ຜຸຍເລີຍ ນະ ມັນຈະມີຜຸຍໆແບບນີ້ເລີຍ. ອັນນີ້ກໍເອີ້ນວ່າເພີ່ມທາດອາຫານຂອງມັນ ເອີ້ນວ່າ ເຈົ້າ ຖ້າເວົ້າແບບໜຶ່ງເອີ້ນວ່າຝຸ່ນຊີວະພາບໝັກ. ແຕ່ຄົນເຂົ້າໃຈສ່ວນຫຼາຍກໍວ່າຊີວະພາບ ຊີວະພາບນີ້ມັນຕ້ອງຜ່ານການໝັກກ່ອນ. ໂດຍ. ທຳກຳວິທີເນາະ ກ່ອນອື່ນເບິດເຮົາຕ້ອງເອົາຂີ້ງົວນີ້ນະ ລໍ້ໜຶ່ງ. ຂີ້ງົວລໍ້ໜຶ່ງ. ລໍ້ໜຶ່ງມາປະສົມໃສ່. ເອົາໃສ່ເລີຍບໍ່ນີ້? ເອີ ເອົາໃສ່ເລີຍ. ໃຫ້ລູກຊ່ວຍບໍ່? ຊ່ວຍກໍດີ ເພື່ອວ່າຈະໄດ້ ຫາມ ຫາມ ເອີ ຫາມໃສ່ເລີຍ. ໂອເຄ ດຽວຫາມໃສ່ນີ້ ຖອກໃສ່ເລີຍ. ຖອກເຂົ້າເລີຍເນາະ. ຕົວລໍ້ນີ້ຫຼາຍ ເອົາຂີ້ງົວນີ້ ເອົາໂຕທີ່ວ່າຝຸ່ນຊີວະພາບໝັກນີ້ນະ ລໍ້ໜຶ່ງ. ແລ້ວໂຕນີ້ຈະເປັນ ເອີ້ນວ່າອັນນີ້ໃບໄມ້ແຫ້ງທີ່ວ່າເຮົາເອົາມາ ອັນນີ້ເປັນໃບຊຳຊາ. ໃບຊຳຊາ. ທີ່ຈິງໃບຫຍັງກໍໄດ້ນະ ມັນກໍເປັນປະໂຫຍດເບິດເນາະ. ເປັນໃບໄມ້ແຫ້ງຕ່າງໆ. ແມ່ນ ແຕ່ວ່າເຮົາເອົາມາໄວ້ແລ້ວມາໝັກ ເອົາມາ ບໍ່ແມ່ນໝັກໄດ໋ ເອົາມາປະໄວ້ນັ້ນນະ ປະມານ 6 ເດືອນ ຝົນໃສ່ແລ້ວມັນກໍຊິເປັນກໍລະນີແບບ ອັນນີ້ກໍ 6 ເດືອນຄືກັນ. ແມ່ນ ແຕ່ວ່າເຖິງວ່າບໍ່ຮອດ 6 ເດືອນກໍບໍ່ເປັນຫຍັງ. ເຈົ້າ. ເພາະວ່າສາມາດໃສ່ໂລດ ຄັກໆແທ້ກໍເອົາມາປະໄວ້ກ່ອນ ໃຫ້ມັນ ໂດຍ ຝົນໃສ່ກ່ອນ ໃຫ້ມັນຍ່ອຍສະຫຼາຍໄປໜ້ອຍໜຶ່ງກ່ອນນະ ແລ້ວຈຶ່ງເອົາມາປະສົມ. ອັນນີ້ແມ່ນຫຍັງໃສ່ນີ້ນະ? ໂຕນີ້ແຫຼະທີ່ວ່ານັ້ນ ໂຕທີ່ວ່າມັນໃບໄມ້ໂຕນີ້ມັນຍ່ອຍສະຫຼາຍ. ອໍ ມັນຈະເປັນແບບນີ້. ໂດຍ ໂດຍ ໂດຍ. ແລ້ວບັດນີ້ເຮົາຈະມາປະສົມໃສ່ ປະສົມຄືກັນເນາະ ໃຫ້ໄດ້ 1 ຕໍ່ 1. 1 ຕໍ່ 1. ໂດຍ. 1 ຕໍ່ 1 1 ຕໍ່ 1. ຫຼັງຈາກນັ້ນເຮົາຈຶ່ງມາຊາວໃສ່ກັນເນາະ. ຊາວໃສ່ກັນ ໂດຍ. ເອີ ເຮົາມາຊາວໃສ່ກັນ. ຕ້ອງຊາວໃຫ້ມັນລະອຽດເລີຍ. ແມ່ນ ບໍ່ນີ້ ຕ້ອງຊາວໃຫ້ເຂົ້າກັນ. ໂດຍ. ວິທີນີ້ແມ່ນກໍບໍ່ຍາກບໍ່ງ່າຍ ເຮັດໄດ້ທົ່ວໄປເນາະ ແມ່ນບໍ່? ແມ່ນໆ. ເອີ້ນວ່າຊາວກະສິກຳກໍເຮັດໄດ້ເນາະ. ແມ່ນ. ເພາະວ່າໃບໄມ້ມັນມີທາດອາຫານຫຼາຍ ມັນມີປະໂຫຍດຫຼາຍເດ້. ເຈົ້າ. ມີປະໂຫຍດຫຼາຍ. ຫຼັງຈາກທີ່ເຮົາໄດ້ແບບນີ້ແລ້ວເນາະ. ເຈົ້າ. ຕອນນີ້ເຮົາຈະມີຂັ້ນຕອນຂອງມັນ. ຍັງມີອີກບໍ່ນີ້? ແມ່ນ ມີຂັ້ນຕອນ. ຖ້າວ່າເຮົາຊິປູກໃສ່ກະຕ່ານະ ເຮົາຕ້ອງມີໂຕນີ້ກ່ອນເນາະ. ເຈົ້າ. ເພື່ອວ່າເອົາມາຮອງນະ. ໄດ້ບໍ່? ໄດ້ບໍ່? ເອົາມາຮອງ. ໂດຍ. ຮອງເພື່ອຫຍັງ? ອັນນີ້ກະຕ່າເນາະພໍ່? ແມ່ນໆໆ. ເອົາກະຕ່າໃສ່ນີ້ບໍ່? ເອີ ແມ່ນແຫຼະ ກ່ອນອື່ນຕ້ອງເອົາແບບນີ້. ໂອ້ ແລະຫຼັງຈາກນັ້ນເຮົາຈະມີອັນເອີ້ນວ່າ ມີປຸຍບັກພ້າວນະ. ອັນນີ້ແມ່ນອັນເປືອກໝາກພ້າວ. ແມ່ນ ປຸຍບັກພ້າວທີ່ວ່າເຂົາເຈົ້າເອົາລູກມັນໄປກິນແລ້ວ ແລ້ວເຮົາຈະມາບົດ. ໂດຍ ໂດຍ. ແລ້ວເອົາໄປໝັກເປັນກອງໄວ້ແບບນັ້ນເດ້. ໂອ້ ໝາກພ້າວອັນນັ້ນບໍ່? ໝາກພ້າວອ່ອນເຮົານີ້ນະ. ໝາກພ້າວອ່ອນນີ້ບໍ່? ທີ່ວ່າເຂົາເຈົ້າເອົາໃນມັນໄປກິນແລ້ວນະ ແລ້ວເຮົາກໍເອົາໂຕນີ້ມາໝັກ ມາປັ້ນ ເອີ້ນວ່າມາອັນນະ ມາບົດ. ມາບົດໃຫ້ມັນເປື່ອຍ ແລ້ວມັນມຸ່ນ ແລ້ວເຮົາໄປໝັກໄວ້ປະມານ 3 ເດືອນ. ອັນນີ້ 3 ເດືອນ. ແມ່ນ. ແລ້ວເຮົາຈະມາຮອງພື້ນຂອງໂຕນີ້. ເຈົ້າ. ຫຼັງຈາກນັ້ນບັດນີ້ ຕົວໃດຕໍ່ໄປ? ຕໍ່ໄປເຮົາຈະມີ ເອີ້ນວ່າໂຕ ເຮົາຈະມີກະຕ່າພວກນີ້ກ່ອນ. ກະຕ່າໂຕນີ້ເຮົາກໍຕ້ອງເອົາຝຸ່ນພວກນີ້ໃສ່. ເອົາຝຸ່ນໂຕນີ້ໃສ່ເນາະ. ເອີ. ໂດຍ. ອັນນີ້ໃສ່ເພື່ອຫຍັງພໍ່ ໂຕນີ້ຮະ? ໂຕນີ້ເຮົາໃສ່ເພື່ອວ່າ ເວລານັ້ນນະ ກະຕ່າຕົວນີ້ມັນຈະເປັນຖານຮອງຮັບ ເຈົ້າ ບໍ່ໃຫ້ບັກນາວເຮົານະ ຂອງເຮົາຍຸບລົງໄປ ແລ້ວເວລາຮາກຂອງມັນເຂົ້າໄປກິນນະ ມັນຈະມີຝຸ່ນຢູ່ໃນນີ້ເດ້ ເຫັນບໍ່ ຮາກຂອງມັນ ໂດຍ ກິນນະ ຄັນເອົາກະຕ່າແບບລ້າໆຫັ້ນນະ ມັນຈະບໍ່ມີຝຸ່ນ ອໍ ມັນບໍ່ມີຝຸ່ນ ແລະ ຕົວນີ້ເຮັດໃຫ້ເປັນຖານ ໂດຍ ຖານ ໂດຍ ເອີ້ນວ່າບໍ່ໃຫ້ຕົ້ນໄມ້ນະຍຸບລົງໄປ. ເອົາ ອັນນີ້ຄືກວບລົງຊັ້ນນະ ເອົາອັນເບ້ຍບັກໄມ້ມາ ກວບລົງໄປເພື່ອຫຍັງ? ເພື່ອວ່າເຮົາຈະມີການເອົາເບ້ຍໄມ້ມາຢອງຕົວນີ້ ແລ້ວຫຼັງຈາກນັ້ນເຮົາຈະເອົາຝຸ່ນພວກນີ້ນະ ເອົາຝຸ່ນພວກນີ້ມາທາໃສ່ ໂດຍທີ່ວ່າເຮົາບໍ່ຕ້ອງເອົາດິນນະ. ໂອ້ ຮູບແບບໃໝ່ ລູກຮັກ ບໍ່ຕ້ອງເອົາດິນ ເພາະປົກກະຕິຈະເຫັນແບບວ່າເປັນແບບນີ້ເນາະ ແລ້ວກໍຕ້ອງໄດ້ຫງາຍປາກມັນຂຶ້ນນະ ອັນນີ້ ແມ່ນ ຄວ່ຳລົງເນາະ. ແຕ່ຖ້າວ່າເຮົາບໍ່ໃສ່ຕົວນີ້ໄປນະ ເວລາຕົ້ນໄມ້ຂອງເຮົານະ ດິນຕົວນີ້ມັນຈະຍຸບລົງໄປຕິດດິນແມ່ນບໍ່? ແຕ່ນີ້ເຮົາ ເຈົ້າ ເອີ້ນວ່າ ເຈົ້າ ບໍ່ໃຫ້ມັນອັນນັ້ນ ໂດຍ ໂດຍ ບໍ່ໃຫ້ມັນຍຸບ ເອີ້ນວ່າເປັນຖານຮອງຮັບມັນ. ອັນນີ້ເຮົາໃສ່ພໍປະມານກ່ອນ. ອັນມີສ່ວນຕື່ມບໍ່? ປະມານຢາກຊ່ວຍພໍ ໄດ້ບໍ່ນີ້? ເອົາ ລູກຊ່ວຍ ແມ່ນ ເຮົາໃສ່ພໍປະມານສ່ຳນີ້ກ່ອນ ໃສ່ພໍປະມານສ່ຳນີ້ກ່ອນບໍ່ນີ້? ແມ່ນໆ ໂອ້ ຫຼັງຈາກນັ້ນເຮົາຈະມີອັນນ່າ ພັນທີ່ວ່າເຮົາການມາແລ້ວນະ ເຮົາການມາແລ້ວ ແລ້ວເຮົາລ້ຽງມັນໄວ້ແລ້ວລະ ແມ່ນ ເຈົ້າ ເຮົາລ້ຽງມັນໄວ້ແລ້ວແລ້ວນະ ທີ່ຈິງໝາກເຮົາກໍຕ້ອງເອົາອອກຫັ້ນແຫຼະ ແຕ່ວ່າອັນນີ້ເຮົາເຮັດໂຊໃຫ້ເບິ່ງກ່ອນ. ເຈົ້າ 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 ຫຼັງຈາກນັ້ນເຮົາລ້ຽງໄວ້ປະມານ 3 ເດືອນກ່ອນ. 3 ເດືອນກ່ອນ. ແມ່ນ ຫຼັງຈາກເຮົາການມາແລ້ວ ເຮົາລ້ຽງໄວ້ 3 ເດືອນ. ໂດຍ ບາດຫຼັງຈາກນັ້ນເຮົາເອົາມາຊິ ເຮົາກໍມາວາງໃສ່ ວາງໃສ່ນີ້ເນາະ ບ່ອນ ວາງໃສ່ມັນຢູ່ກົ້ນຂອງມັນຕົວນີ້ນະ. ໂດຍ ໂດຍ ເພາະວ່າມັນຈະເຮັດໃຫ້ຄວາມແຂງຂອງມັນເກີດຂຶ້ນມາໃໝ່ ເກີດຂຶ້ນໄດ້. ຫຼັງຈາກນັ້ນເຮົາກໍຈະມີເອົາຕົວນີ້ໃສ່ອີກ. ໂດຍ ອັນນີ້ມັນໃສ່ຈົນຖ້ວມເລີຍໝົດຕົວນີ້. ໃສ່ໂລດ ໃສ່ໂລດ ໃສ່ໂລດ. ອໍ ໃສ່ໄປແລ້ວ ເພື່ອເປັນອີກໜຶ່ງກຳມະວິທີຂອງພໍ່ກູດເລີຍ ທີ່ວ່າຄິດຄົ້ນຂຶ້ນມານີ້ ຫຼືວ່າພໍ່ກູດໄປຮຽນຮູ້ຢູ່ໃສສູດຕົວນີ້? ອັນນີ້ມັນບໍ່ໄດ້ເປັນຫຼັກການກ່ຽວກັບວ່າຕ້ອງເຮັດແບບນີ້ສະເໝີໄປ. ໂດຍ ໂດຍ ອັນນີ້ມັນເປັນສະເພາະສວນຕູ້ກູດຕ້ອງເຮັດແບບນີ້. ແຕ່ວ່າຄົນອື່ນຈະເຮັດແບບໃດກໍໄດ້ ເຮັດແບບໃດກໍໄດ້ ຕ່າງແຕ່ວ່າອັນນີ້ມັນສະເພາະ ວິທີການຂອງໃຜລາວເນາະ. ແມ່ນໆ ອັນນີ້ຈະເປັນແບບວິທີການຂອງແຕ່ລະຄົນ. ບາງຄົນກໍເອົາຂີ້ງົວແບບບໍ່ໝັກກໍໃສ່ໄດ້. ໂດຍ ແຕ່ວ່າມັນຈະບໍ່ດີ. ມັນບໍ່ໄດ້ເພີ່ມທາດອາຫານຂອງມັນ. ແຕ່ຕົວນີ້ເຮົາເຮັດແລ້ວມັນຈະສົມບູນ. ໂດຍ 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 ແລ້ວເຮົາ 3 ເດືອນ 4 ເດືອນ 6 ເດືອນ ເຮົາກໍສາມາດເກັບກິນໝາກໄດ້ເລີຍ ເພາະວ່າຝຸ່ນມັນບໍ່ຕ້ອງເອົາຫຍັງໄປໃສ່. ຕາມພໍ່ກູດທີ່ວ່າເຄີຍເຮັດກະສິກຳເນາະ ປູກແບບນີ້ກັບປູກແບບວ່າທຳມະດານີ້ ຜົນລາຍຮັບນີ້ແຕກຕ່າງກັນຄືແນວໃດ? ມັນກໍມີຈຸດດີຈຸດເສຍ. ຈຸດດີຈຸດເສຍຕ່າງກັນເນາະ. ຈຸດດີກໍຄືວ່າຖ້າວ່າເຮົາປູກໃສ່ດິນນະ ການຂະຫຍາຍໂຕຂອງມັນກໍຈະຫຼາຍຂຶ້ນ ຈະຫຼາຍຂຶ້ນ ຕົ້ນຈະໃຫຍ່ຂຶ້ນ. ໂດຍ ແລະການຫົດນ້ຳກໍຈະໜ້ອຍລົງ. ແຕ່ເຮັດຕົວນີ້ນະ ມັນຈຸດດີກໍມີ ຈຸດດີກໍຄືວ່າເຮົາສາມາດໃສ່ກະຕ່ານີ້ໄປວາງຢູ່ໃສກໍໄດ້ ໂອ້ ໃນທີ່ວ່າເນື້ອທີ່ເຮົານະນ້ອຍ. ໂດຍ ໂດຍ ເຂົ້າໃຈບໍ່? ເຮົາສາມາດຍ້າຍຕົ້ນໝາກນາວເຮົາໄປໃສກໍໄດ້. ແລະ ອັນນີ້ຄວາມສະດວກຂອງມັນ. ຈຸດເສຍຂອງມັນກໍຄືວ່າ ເຮົາຕ້ອງໄດ້ຫົດນ້ຳຫັ້ນນະ ເພາະວ່າພວກນີ້ມັນລະເຫີຍອາຍນ້ຳ ຫົດນ້ຳມັນໃນປະລິມານຫຼາຍ. ຕ້ອງໄດ້ຫົດນ້ຳຫັ້ນນະ. ໂດຍ ອາທິດໜຶ່ງຕ້ອງໄດ້ຫົດ ບ່າມື້ຫົດ ບ່າມື້ຫົດໄປ. ໂອ້ ເພາະມັນຢູ່ສູງກວ່າດິນເດ້ເນາະ. ເພາະວ່າມັນລະເຫີຍອາຍນະ ມັນລະເຫີຍອາຍ ເຈົ້າ ແລ້ວມັນກໍມີຈຸດດີຈຸດເສຍເນາະ. ຫຼັງຈາກນັ້ນນະ ເຮົາໃສ່ຝຸ່ນມາກໍພໍປະມານແລ້ວເນາະ. ໂດຍ ເຮົາຈະມີຕົວອັນນີ້ນະ ຂີ້ບັກພ້າວຕົວນີ້ອີກ ຂີ້ບັກພ້າວຕົວນີ້ປົກທັງໆອີກ. ແມ່ນ ໂອ້ ຕົວນີ້ປົກອັນ ເອີ້ນວ່າອັນ ເພື່ອຫຍັງຕົວນີ້? ໂອ້ ຕົວນີ້ນີ້ ໝາຍຄວາມວ່າເຮົາປົກຕົວນີ້ນະເພື່ອຫຍັງ? ໃຫ້ມັນມີຄວາມຊຸ່ມ ເພີ່ມຄວາມຊຸ່ມໃຫ້ມັນ. ແມ່ນ ເພາະວ່າເຮົາປູກໃນກະຖາງນີ້ ມັນເອີ້ນວ່າການລະເຫີຍອາຍຂອງມັນນະ ມີສູງຫຼາຍ. ສະນັ້ນເຮົາຈຶ່ງເອົາບັກນີ້ມາປົກ. ອັນນີ້ກໍຖືວ່າມັນກໍດູດນ້ຳແມ່ນບໍ່ເນາະ? ແມ່ນ ຕົວນີ້ມັນສາມາດອົມນ້ຳ ດູດນ້ຳໄດ້ ດູດນ້ຳ ເຮັດໃຫ້ມັນຄວາມຊຸ່ມຕະຫຼອດ ຈະເກັບຄວາມຊຸ່ມໄດ້ ເຫັນບໍ່? ດຽວຈັ່ງຊີ້ເດ້ ຫຼັງຈາກນັ້ນກໍຖືວ່າເຮົາເອົານ້ຳມາຫົດແລ້ວກໍຖືວ່າຈົບ. ໂດຍ ຖືວ່າຈົບ. ອັນລູກມັກນຳວ່າ ອັນ ຄືຕົວຢ່າງວ່າເຮົາມີເນື້ອທີ່ມັນນ້ອຍເນາະ ເຮົາປູກຈັ່ງຊີ້ນະ ເຮົາສາມາດຍ້າຍຕົ້ນໝາກນາວເຮົານີ້ໄປໃສກໍໄດ້. ແມ່ນ ສົມມຸດວ່າເຮົາຢູ່ເຮືອນ ບ້ານຈັດສັນ ບ້ານຈັດສັນເນື້ອທີ່ເຮົານ້ອຍ ໂດຍ ບໍ່ຕ້ອງປູກນີ້ ອັນນີ້ສາມາດຍໍໄປໄດ້ ໄປເຄື່ອນທີ່ໄປໃສກໍໄດ້. ໂດຍ ແລ້ວກໍຫົດນ້ຳ ຫົດນ້ຳກິນເລີຍ ເພາະວ່າຝຸ່ນຢູ່ໃນນີ້ມັນເອີ້ນວ່າສານອາຫານມັນຄົບສຸດແລ້ວ ພຽງພໍແລ້ວ. ເຈົ້າ ທ່ານຜູ້ຊົມກໍສາມາດ ເອີ້ນໄດ້ວ່າ ມາຮຽນຮູ້ກັບຕູ້ກູດໄດ້ ການປູກເຊັ່ນນີ້ເນາະ ມີເນື້ອທີ່ນ້ອຍ ແຕ່ວ່າເຮົາກໍສາມາດປູກໝາກນາວໄດ້ຫຼາຍຕົ້ນໄດ້ເນາະ ເພາະວ່າເຮົາສາມາດຍ້າຍໄປໃສ່ບ່ອນນັ້ນບ່ອນນີ້ເນາະ ບ່ອນໃດທີ່ວ່າເນື້ອທີ່ມັນຍັງວ່າງ ເຮົາກໍສາມາດຍ້າຍຕົ້ນໝາກນາວນີ້ໄປໃສ່ເນື້ອທີ່ທີ່ວ່າມັນວ່າງນັ້ນໄດ້ເນາະ. ອັນນີ້ຖືວ່າສາມາດເອີ້ນວ່າປູກໄດ້ຢູ່ຕາມເຮືອນຂອງທ່ານ ປູກຂາຍກໍໄດ້ ປູກກິນກໍໄດ້ ພໍ່ຕູ້ເນາະ. ແມ່ນໆໆ. ໂດຍເນາະ ພໍ່ກູດ ກ່ຽວກັບການປູກໝາກນາວ ຫຼືວ່າປູກຕົ້ນໝາກນາວແບບນີ້ຫັ້ນນະ ພໍ່ກູດມີການຂາຍແບບໃດແດ່ເນາະ ນອກຈາກຂາຍໝາກນີ້ ໄດ້ຂ່າວວ່າຂາຍເປັນຕົ້ນນຳບໍ່? ແມ່ນ ເພາະວ່າກະໂຕເຮົາເຮັດໃສ່ກະຕ່ານີ້ກະ